ປ້າ ພີ່ນ້ອງເອີຍເນາະ. ອັນນີ້ເຮືອນເພິ່ນບໍ່ ຫຼືວ່າຈັ່ງໃດ ອັນນີ້ພີ່ນ້ອງເອີຍ. ໂດຍ ສະບາຍດີເດີ ສະບາຍດີ. ອັນນີ້ເຮືອນເຈົ້າບໍ່ນີ້? ໂດຍ. ປ້າໂທ້ ພີ່ນ້ອງເອີຍເນາະ ໜັກໜ່ວງສົມຄວນເຕີບອັນນີ້ເນາະ. ປ້າໂທ້ ພີ່ນ້ອງເອີຍ ນີ້ໝ່ອງຢູ່ໝ່ອງນອນເພິ່ນກໍນອນຢູ່ນີ້ໄດ໋ພີ່ນ້ອງເອີຍ ມຸງຜ້າຢາງເນາະ ກໍໄດ້ເນາະ. ປ້າໂທ້ ປ້າໂທ້ ລະວັງຕົກເດີຫຳ. ໂອ້ ໝ່ອງນີ້ຄັນໄຫຼຂຶ້ນເພິ່ນກໍນອນດີໆເນາະ ຂຶ້ນໄປຊິໂລດອັນນີ້. ນ້ອງ ເຂົ້າເດີ ເຂົ້າ 4 ໂລ ພີ່ນ້ອງເອີຍ. ແລ້ວກໍມີອັນປາແດກ ແປ້ງນົວ ຊຸດຄົວຢູ່ໃນນີ້ເນາະ ຄົບເບິດເລີຍ. ພີ່ນ້ອງເອີຍ ໃຫ້ເພິ່ນກ່ອນເນາະ. ປ້າ ພີ່ນ້ອງເອີຍເນາະ ອັນນີ້ເຮືອນເພິ່ນບໍ່ ຫຼືວ່າຈັ່ງໃດ ອັນນີ້ພີ່ນ້ອງເອີຍ. ໂດຍ ສະບາຍດີເດີ ສະບາຍດີ. ອັນນີ້ເຮືອນເຈົ້າບໍ່ນີ້? ໂດຍ. ປ້າໂທ້ ພີ່ນ້ອງເອີຍເນາະ ໜັກໜ່ວງສົມຄວນເຕີບອັນນີ້ເນາະ. ປ້າໂທ້ ພີ່ນ້ອງເອີຍ ນີ້ໝ່ອງຢູ່ໝ່ອງນອນເພິ່ນກໍນອນຢູ່ນີ້ໄດ໋ພີ່ນ້ອງເອີຍ ມຸງຜ້າຢາງເນາະ. ປ້າໂທ້ ເອົາ ພີ່ນ້ອງເອີຍເນາະ ກາບທັກທາຍສະບາຍດີເດີພີ່ນ້ອງເດີເນາະ ສະບາຍດີເບິດສູ່ຄູ່ສູ່ຄົນພີ່ນ້ອງເອີຍ. ພົບພໍ້ກັບຊ່ອງບໍ່ແສນຄືເກົ່າເນາະ. ມື້ນີ້ກະເດີນທາງມາທາງບ້ານພີ້ແຫຼະເນາະ ອັນບ້ານອັນນ້ອງນົກພີ່ນ້ອງເອີຍ ກໍເລີຍມາແວະອີກ. ນ້ອງ ສະບາຍດີເດີເນາະ. ເຈົ້າຊື່ຫຍັງເກາະ? ມິ. ມິ. ໂອ້ ອາຍຸຈັກປີແລ້ວເຈົ້າ? 19 ປີ. ນ້ອງມິເນາະ ອາຍຸ 19 ປີ. ໃຊ່ເພິ່ນບໍ່ສະບາຍບໍ່ອັນນີ້? ໂດຍ. ເອີ ບໍ່ສະບາຍພີ່ນ້ອງເອີຍເນາະ. ເປັນໄຂ້ບໍ່? ໂດຍ. ທັງແມ່ ແມ່ກໍບໍ່ສະບາຍຄືກັນເນາະ. ໂດຍ. ບໍ່ສະບາຍຈັກມື້ແລ້ວ? ໄດ້ສອງມື້ແລ້ວ. ສອງມື້ແລ້ວ. ເອີ ໂດຍ ເປັນຈັ່ງໃດ ອັນນີ້ເຮືອນເຈົ້າຢູ່ກັບໃຜອັນນີ້ນະ? ຢູ່ກັບຜົວ. ຢູ່ກັບຜົວ. ໂດຍ. ໂອ້ ພີ່ນ້ອງເອີຍ ຢູ່ແຕ່ດົນແລ້ວບໍ່ຢູ່ນີ້ນະ? ບໍ່ ກະບໍ່ໄດ້ດົນ ປະມານ 20 ປາຍນີ້ແຫຼະ. ປະມານ 20 ປາຍ. ໂດຍ. 20 ປາຍມື້ບໍ່? ໂດຍ. ແຕ່ກ່ອນໄປຢູ່ໃສຊະ? ຢູ່ເຮືອນຫຼັງນີ້. ຢູ່ເຮືອນຫຼັງໃດ? ຫຼັງນີ້. ເອີ ເອົ້າ ບັດຄືໄດ້ອອກມາຢູ່ແບບຊີ້ຊັ້ນນະ? ແບບອອກມາແບບຢູ່ກະບໍ່ມ່ວນຫັ້ນນະ. ເອົ້າ ເຈົ້າຂອງເຮືອນບໍ່ ເຈົ້າຂອງເຮືອນເພິ່ນໄປໃສຊັ້ນນະ? ຕອນນີ້ອອກນາ. ບໍ່ແມ່ນເຮືອນເຈົ້າບໍ່? ບໍ່. ເຈົ້າອາໄສຢູ່ນຳເພິ່ນຊີ້ບໍ່? ໂດຍ. ບັດອັນດິນອັນນີ້ເດ້ຊະ? ດິນລວມ. ດິນລວມ. ໂດຍ. ດິນຂອງໃຜອັນນີ້ນະ? ດິນຂອງນ້າບ່າວ. ດິນຂອງນ້າບ່າວ. ໂດຍ. ໂອ້ ໄດ້ຢູ່ນີ້ ແລ້ວເຮົາປຸກຢູ່ນີ້ເພິ່ນບໍ່ໄດ້ວ່າຫຍັງບໍ່? ບໍ່. ເອີ ກຳລັງໄດ້ອອກມາຢູ່ນີ້ພີ່ນ້ອງເອີຍເນາະ ເພິ່ນກໍໄດ້ ພາກັນເຮັດວຽກຫຍັງຊະຊຸມື້ນີ້? ເຮັດການເຮັດງານຫຍັງ? ກໍບໍ່ໄດ້ເຮັດວຽກຫຍັງ ບໍ່ມີວຽກຊິເຮັດ. ເອີ ບໍ່ມີວຽກເຮັດບໍ່? ໂດຍ. ເຮັດໄຮ່ເຮັດນາຢູ່ບໍ່ເຈົ້າກະ? ກະເຮັດຄືກັນ. ມີໄຮ່ມີນາເຮັດຢູ່ບໍ່? ບໍ່ ປີນີ້ຫັ້ນລົງແລ້ວກະບໍ່ມີ. ອັນນີ້ຄືເຮົາອອກມາຢູ່ແຕ່ເຮົາເອງແມ່ນບໍ່ບາດນີ້ນະ? ໂດຍ. ແຕ່ກ່ອນນະຢູ່ນຳໃຜເກາະ? ນຳນ້າບ່າວ. ນຳນ້າບ່າວບໍ່? ໂດຍ. ເອີ ບັດນີ້ກະເລີຍແຍກອອກມາຢູ່ຕ່າງຫາກບາດນີ້. ໂດຍ. ເອີ ແຕ່ກ່ອນຢູ່ນຳນ້າບ່າວ ບັດນີ້ກະໄດ້ແຍກອອກມາຢູ່ຕ່າງຫາກເນາະ. ໂດຍ. ເອີ ຈັກປີຢູ່ນຳນ້າບ່າວ? ປະມານ 5 ປີ. 5 ປີ. ໂດຍ. ບັດນີ້ແຍກອອກມາແລ້ວບາດນີ້ເນາະ. ໂດຍ. ໃຊ່ນະ ຂຶ້ນເບິ່ງເດີນະ ຂຶ້ນ ອັນນີ້ບໍ່ ຄັນໄດຂຶ້ນເຈົ້ານະ? ໂດຍ. ເອີ ຂຶ້ນມານັ່ງຢູ່ເທິງພີ້ກໍໄດ້ເນາະ. ເບິ່ງກັນນະພີ່ນ້ອງເອີຍ ໄປເບິ່ງໝ່ອງໃຫ້ເພິ່ນພາໄປເບິ່ງໝ່ອງຢູ່ໝ່ອງເຊົາເພິ່ນກ່ອນ. ມາແມ່ ໄປຍ່ອງເອົາຊະ. ເອີ ຂຶ້ນແບບຄັນໄດກໍຂຶ້ນໄປຊິໂລດບໍ່ນີ້? ໂດຍ. ເອີ ພີ່ນ້ອງເອີຍ ພີ່ນ້ອງເອີຍເນາະ. ພີ່ນ້ອງເອີຍເນາະ ຂໍອະນຸຍາດເດີເນາະ. ໂດຍ. ອຶບ ປາໂທ້ ນີ້ພີ່ນ້ອງເອີຍ ໂອ້ ປາໂທ້ ພາກັນນອນຢູ່ນີ້ເລີຍອັນນີ້ເນາະ. ໂດຍ. ຄັກແນ່ດີດອກ. ເຈົ້າມີລູກຈັກຄົນ? ມີຄົນດຽວ. ຄົນດຽວນີ້ ຜູ້ນີ້ບໍ່? ໂດຍ. ອາໄສຢູ່ນີ້ພີ່ນ້ອງເອີຍ. ປາໂທ້ ໂອ້ ໄດ້ດີໂພ ນ້ຳໃນກຸແຂງເພິ່ນ. ໂອ້ ຍັງຊະ ໝໍ້ແກງຫຍັງຊະນີ້? ແກງຂຽດ. ແກງຂຽດ. ໂດຍ. ບໍ່ໄດ້ເຮັດການເຮັດງານຫຍັງຕິຊຸມື້ນີ້? ມີແຕ່ຫາແຍ່ໄຂ່ມົດແດງ. ແຍ່ໄຂ່ມົດແດງ. ເປັນໄຂ້ ແລ້ວກໍບໍ່ໄດ້ໄປ. ແຕ່ເກົ່າໄປຊຸມື້ບໍ່ ແຕ່ເກົ່າ? ໂດຍ. ມັນສົ້ງບໍ່ ເສື້ອບໍ່? ຢູ່ນ. ເອົ້າ ພີ່ນ້ອງເອີຍ ຊື່ຫຍັງວ່າຈັ່ງໃດລະລູກຊາຍ? ມັງກອນ. ມັງກອນ. ໂດຍ. ໂອ້ ມັງກອນ ພີ່ນ້ອງເອີຍ ຊື່ມັງກອນເນາະ. ພໍດີມີໂອກາດໄດ້ມາທາງນີ້ ກໍເລີຍແວະຫາທາງນ້ອງເພິ່ນ ພີ່ນ້ອງເອີຍເນາະ. ຊື່ວ່າຈັ່ງໃດກໍເຈົ້າວ່າກິນ ລືມຊື່ແລ້ວ. ມິ. ໂດຍ. ນ້ອງມິເນາະ. ນັ່ງດີໆ ຫຳ ນັ່ງດີໆ ນະລູກ. ເນາະ ບ່າວຈັບເດ້. ມີໃຜແດ່ເຂົ້າມາຫາເຈົ້ານະ? ກະຫຼາຍຄົນຢູ່. ຫຼາຍຄົນບໍ່? ມີບ່າວຫຍັງນຳແດ່ເຂົ້າມາ? ບ່າວລາວ. ພີ່ນ້ອງເອີຍ ຕະບິດນະ ໃຜມາພໍ້ເຈົ້າຢູ່ນີ້ນະ? ຕະບິດບ່າວລາວ. ບ່າວລາວບໍ່? ໂດຍ. ເພິ່ນໄດ້ເຂົ້າມາອີກຢູ່ບໍ່? ຕອນນີ້ບໍ່ໄດ້ເຂົ້າ. ເພິ່ນເຂົ້າໄດ້ແຕ່ສາມເທື່ອ. ເພິ່ນຊ່ອຍຫຍັງແດ່ແລ້ວ? ຜູ້ໃຫຍ່ເພິ່ນຊ່ອຍຫຍັງແດ່ແລ້ວ? ເພິ່ນຊ່ອຍເຂົ້າລະ. ຊ່ອຍເຂົ້າຊ່ອຍນ້ຳບໍ່? ໂດຍ. ໂອ້ ພໍໄດ້ຢູ່ໄດ້ກິນເນາະ. ແມ່ນ. ຊ່ອຍເຂົ້າ ພີ່ນ້ອງເອີຍເນາະ. ແລ້ວຜົວເຈົ້າເພິ່ນໄປເຮັດງານຢູ່ບໍ່ ຫຼືວ່າບໍ່ໄດ້ໄປ? ກໍບໍ່ໄດ້ໄປ ໄປຫາແຍ່ໄຂ່ມົດແດງນຳກັນ. ອໍ ປົກກະຕິນີ້ຊິໄປ ພາກັນໄປຫາແຍ່ໄຂ່ມົດແດງເນາະ. ໂດຍ. ແຕ່ວ່າຊ່ວງນີ້ບໍ່ໄດ້ໄປ. ໂດຍ. ບໍ່ສະບາຍ. ໂດຍ. ໄປແຍ່ແຖວໃດໄຂ່ມົດແດງ? ກະແຖວໃກ້ນີ້ແຫຼະ. ໄດ້ຢູ່ບໍ່? ໄດ້ຂາຍຢູ່ບໍ່? ກະໄດ້ຂາຍ. ກໍພໍໄດ້ຢູ່ຄັນໄປເນາະ. ໂດຍ. ແຕ່ວ່າຊ່ວງນີ້ກໍຄືວ່າແຫຼະ ມັນຄົນເປັນໄຂ້ຫຼາຍຊ່ວງນີ້ເນາະ. ໂດຍ. ຄົນເປັນໄຂ້ເປັນໜາວຫຼາຍ ພີ່ນ້ອງເອີຍ. ຂາຍແນວໃດ? ຂາຍໄຂ່ມົດແດງ ຂາຍແບບໃດ? ຂາຍເປັນໂລບໍ່ ຄືວ່າ? ແມ່ນ. ຂາຍເປັນກອງ ເຮັດເປັນກອງລະ ກອງລະເທົ່າໃດ? ບໍ່ໄດ້ຂາຍເປັນກອງ ຂາຍເປັນໂລ. ໂລເທົ່າໃດເພິ່ນຂາຍ? ໂລ 200,000. ອໍ ໄດ້ຈັກໂລແຕ່ລະມື້? ກະບໍ່ຮອດໂລ ບາງທີກະໄດ້ 3 ຂີດ. ບໍ່ຮອດໂລກໍບໍ່ໄດ້ງ່າຍປານໃດເນາະ. ແມ່ນ. ມັນຫຼາຍ ຕ້ອງໄດ້ທັງຫຼາຍ ເຈັບອີກເດ້ພີ່ນ້ອງເອີຍເນາະ. ອັນສາເຫດທີ່ວ່າອອກມາຢູ່ນີ້ນະ ມີເລື່ອງລາວເປັນຈັ່ງໃດກໍເລົ່າສູ່ຟັງໄດ້ບໍ່? ຫຼືວ່າເຮົາຢາກແຍກອອກມາເອງບໍ່ ຫຼືວ່າແນວໃດ? ກະແບບບໍ່ສົມບູນແບບເຮົາ ທາງຜົວເຮົາກະບໍ່ມີພໍ່ບໍ່ມີແມ່ເນາະ ແບບເຂົາກະໄລ່ໜີ. ເພິ່ນວ່າແນວໃດກ່ອນເຮົາຊິອອກມານະ? ແບບເພິ່ນເວົ້າທົ່ວບ້ານຫັ້ນນະ ແບບວ່າ ເດັກນ້ອຍຊຸມມື້ນີ້ຊິອອກໄປໃສກໍບໍ່ອອກຫັ້ນນະ. ແບບເພິ່ນໄລ່ໃຫ້ໜີ. ເວົ້າແລ້ວກໍຄືທາງນ້າບ່າວນະບໍ່? ແມ່ນ. ເວົ້າໃຫ້ເຮົາວ່າເດັກນ້ອຍຜູ້ນີ້ຊິອອກໄປທາງໃດ ໄປຢູ່ໃສກໍບໍ່ໄປຊີ້ບໍ່? ແມ່ນໆ. ເພາະວ່າເຮົາບັດບໍ່ມີໝ່ອງຢູ່ບັດນີ້ນະ. ແມ່ນ. ເອົາ ບັດທີ່ວ່າດິນ ບັດດິນໂຕນີ້ນະ ເຮົາອອກມາຢູ່ຊີ້ບໍ່ເປັນຫຍັງບໍ່? ບໍ່ເປັນຫຍັງ ແຕ່ວ່າມູນຂອງພໍ່ຂອງແມ່ຜົວເດ້. ມູນຂອງເພິ່ນ. ເວົ້າແລ້ວກໍຄືວ່າເຮົາແຍກອອກມາຢູ່ແບບຊີ້ນະໄດ້ ແຕ່ວ່າເຮົາບໍ່ໄດ້ໄປຢູ່ໄປເຊົ່ານຳເພິ່ນຊີ້ແມ່ນບໍ່? ແມ່ນ. ເວົ້າແລ້ວກໍເຮົາກໍຄອບຄົວເຮົາ ເພິ່ນກໍຄອບຄົວເພິ່ນ. ແມ່ນ. ຕ່າງຄົນຕ່າງຮັບຜິດຊອບຄອບຄົວຂອງໃຜຂອງລາວຊີ້ບໍ່? ແມ່ນ. ເວົ້າແລ້ວກໍເພິ່ນກໍຄອບຄົວເພິ່ນ ທີ່ຜ່ານມາເຮົາບໍ່ມີແຫຼະ ເຮົາໄປອາໄສເພິ່ນບັດນີ້ນະ. ແມ່ນ. ເອົາ ບໍ່ມີນະ ເຮົາບໍ່ມີແລ້ວ ໄດ້ອາໄສເພິ່ນ ແລ້ວບັດນີ້ຢູ່ກັນມາຫຼາຍປີແລ້ວ ບໍ່ໄດ້ກັນເນາະ. ແມ່ນ. ເພາະວ່າຢູ່ບ້ານເຮົາກໍບໍ່ມີເຮັດວຽກງານທຳເນາະ. ບໍ່ໄດ້ເຄີຍໄປເຮັດວຽກຢູ່ຝັ່ງໄທຝັ່ງຫຍັງບໍ່? ບໍ່ເຄີຍໄປ. ສ່ວນຫຼາຍກໍຢູ່ແຕ່ບ້ານເນາະ. ແມ່ນ. ມີແຕ່ຫາຢູ່ຫາກິນໄປທຳມະດາແບບບ້ານໆເຮົາເນາະ ຫາອັນນັ້ນນີ້ໄປຂາຍ. ລູກຊາຍເພິ່ນກໍຊິ ລະວັງປຸດລົງຕາລ່າງເດີຫຳ. ເພິ່ນກໍເວົ້າໃຫ້ຫຼາຍຢ່າງຫຼາຍແນວຢູ່ບໍ່ ຈັ່ງໄດ້ອອກມາ? ກໍຫຼາຍຢ່າງຫັ້ນແຫຼະ. ລະວັງຕົກເດີຫຳ ລະວັງຕົກໄປພຸ້ນເດີ. ຕົກແລ້ວກັນ. ຕົກແລ້ວ ໄດ້. ອງແຜ່ນພູມແຜ່ນຜາເພິ່ນກັບພີ່ນ້ອງເອີຍ ແຕ່ວ່າມຸ້ງຂາດເດ້ ບໍ່ດື້ເດີ ມຸ້ງຂາດເດ້ນີ້ ຊ່ວງມຸ້ງຂາດ ບ່າວກອບເດີລູກ ມຸ້ງຂາດເດ້ເດີ ສ່ວນມຸ້ງກາງເດ້ ໄປອີງມຸ້ງ ຫັ້ນ ແສນເວົ້າແລ້ວຂາດ ມຸ້ງຂາດເດ້ ແຕ່ວ່າ ນອນຢູ່ດີໆ ເພິ່ນກິນຢາແລ້ວບໍ່? ມີຢາກິນແລ້ວບໍ່? ບໍ່ ຍັງບໍ່ໄດ້ກິນຢາບໍ່? ຊ່ວງນີ້ກໍຄົນເປັນໄຂ້ຫຼາຍພີ່ນ້ອງເອີຍເນາະ. ອັນນ້ຳໃນ ເອົາມາແຕ່ໃສນີ້ນະ? ໄປຕັກນ້ຳສ້າງ ນ້ຳສ້າງບໍ່? ໂດຍ ອໍ ຕັກນ້ຳສ້າງມາພີ່ນ້ອງ ເພິ່ນກໍໄດ້ກິນນ້ຳມັນບໍ່? ກິນເລີຍ. ໂທ້ ນ້ຳກິນບໍ່ນັ້ນນະ? ໂດຍ ກິນຢູ່ນີ້ເລີຍພີ່ນ້ອງເນາະ. ອາລາເຮເຮ ຈິຕະນະກາຍກັນ ນີ້ແຫຼະພີ່ນ້ອງ ເດັກນ້ອຍ ຄູໃໝ່ແທ້ ໃຜຊື້ມາໃຫ້? ຊື້ເອງ ຊື້ເອງບໍ່? ໂດຍ ພີ່ນ້ອງເອີຍເນາະ ກະເປັນໄດ້ໃສຄອບຄົວເຈົ້ານະ ແບບລຳບາກຂາດແຄນເລື່ອງຫຍັງອັນນີ້ນະ? ລຳບາກທຸກຢ່າງ ທຸກຢ່າງ ໂດຍ ເລື່ອງຫຍັງນຳແດ່? ເຂົ້ານ້ຳຈຳປາຊີ້ບໍ່? ໂດຍ ຢູ່ລະຍະເດີ. ເຈົ້າກໍເປັນຄົນບ້ານນີ້ເອງບໍ່? ບໍ່ ຫາຄຳປະແນ ບ້ານຄຳປະແນ ໂດຍ ແລ້ວມາຢູ່ນຳຜົວຊີ້ບໍ່? ໂດຍ ອໍ ຈັກປີແລ້ວຜົວເຈົ້າ? ປະມານ 21 20 ປາຍປີບໍ່? ໂດຍ ມາແລ້ວເພິ່ນກໍເປັນຄອບຄົວທີ່ກຳລັງສ້າງຄອບສ້າງຄົວເນາະ. ໂດຍ ສ້າງຄອບຄົວໃໝ່ ແລ້ວກະທາງເພິ່ນກະມາຢູ່ນຳລູກນຳຜົວ. ໂດຍ ມາຢູ່ບ້ານຜົວກະອາໄສຢູ່ນຳນ້າບ່າວເນາະ. ໂດຍ ແລ້ວມີນ້າບ່າວເພິ່ນກະບໍ່ໃຫ້ຢູ່ ເພິ່ນເອົາຢູ່ເຮືອນຢູ່ຊານເພິ່ນ ແລ້ວມາອອກມາຢູ່ຕ່າງຫາກບາດນີ້ເນາະ. ເອົາ ກິນນ້ຳ ຫິວນ້ຳບໍ່ຫຳ? ຕົວນັ້ນກໍປວດໝົດ. ວາລີເພິ່ນກໍເຂົ້າມາຮອດພີ້ບໍ່? ໂດຍ ເພິ່ນມາມື້ໃດ? ມື້ຊືນນີ້ເພິ່ນ ມື້ຊືນນີ້ບໍ່? ໂດຍ ເອົາ ກໍເປັນ ກໍປະມານນີ້ແຫຼະ ເພິ່ນກໍເລື່ອງລາວຄອບຄົວເພິ່ນກໍຂາດແຄນເລື່ອງເຂົ້າເລື່ອງນ້ຳເນາະ ໝ່ອງຢູ່ໝ່ອງເຊົາ ເຮືອນຊານນານແປ້ນນີ້ແຫຼະ ພີ່ນ້ອງ. ເພິ່ນກໍຢູ່ຊິ ຊ່ວງນີ້ກໍຍັງຂັງໄກພໍຢູ່ຊ່ວງນີ້ເນາະ ພໍໄດ້ບັງແດດບັງຫຍັງຢູ່ພີ່ນ້ອງ. ແຕ່ວ່າຊ່ວງຍາມຝົນນີ້ ໂອ້ຍເນາະ ຊິຢູ່ຍາກຢູ່ເດ້ພີ່ນ້ອງເອີຍ. ແມ່ນ ເພາະວ່າຝົນຕົກລິນລົງມານີ້ ບໍ່ຕົງບໍ່ຕັງຊ້ຳ ຫົວປຽກເບິດແຫຼະ. ກັດເອົານີ້ບາ ໂອ້ຍ ນີ້ນະ ໂອ້ເນາະ ລູກເພິ່ນກະ ພີ່ນ້ອງເອີຍ ນັ່ງຢູ່ຄັບ ນັ່ງຢູ່ ນັ່ງ ນັ່ງກ່ອນ ນັ່ງ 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 ໂດຍ ປວດໝູກ ປວດ ເປັນໝູກແຫຼະເນາະ ເປັນຫວັດເນາະ. ກິນຢາເດີ ຊື້ຢາກິນເດີ ມີຂີ້ມູກຊ້ຳເນາະ. ເຮືອນເພິ່ນກໍບໍ່ມີຄັນໄດພີ່ນ້ອງ ຂຶ້ນເອົາໄມ້ກາດຂຶ້ນຊິໂລດອັນນີ້ເນາະ. ໄປຊະພີ່ນ້ອງ ກໍບໍ່ມີຫຍັງ ມື້ນີ້ທາງບ່າວແສນມາຢ້ຽມມາຢາມຖາມໄຖ່ເພິ່ນ ແລ້ວກໍມີຂອງຝາກຂອງຕ້ອນເພິ່ນຢູ່ເລັກໆນ້ອຍໆນີ້ແຫຼະ ດຽວຊິໄປເອົາມາໃຫ້ເພິ່ນກ່ອນເດີ. ໂດຍ ນີ້ແຫຼະພີ່ນ້ອງເອີຍ ເຮືອນເພິ່ນນະເນາະ ສຸດໂຫດແຮງອີ່ຫຼີ. ໂອ້ໂທ້ ອັນເຮືອນໂຕນີ້ແຕ່ກີ້ກໍເປັນເຮືອນບໍ່ຢູ່ນີ້ນະ? ແມ່ນ ແຕ່ເຂົາເຈົ້າອອກຢູ່ພາຍແລ້ວ. ອັນເປັນເຮືອນໃຜບໍ່ນີ້? ເຮືອນເຈົ້າບໍ່ນີ້? ແມ່ນ ນີ້ເຮັດໃໝ່ບໍ່ໂຕນີ້ນະ? ໂດຍ ໂຕນີ້ເຮັດໃໝ່ ໂຕນັ້ນອີກຕ່າງຫາກ ໂຕນັ້ນອີກຄອບຄົວໜຶ່ງເນາະ. ໂດຍ ເພິ່ນຍ້າຍອອກໄປແລ້ວ. ເພິ່ນໄປຢູ່ໃສບັດນີ້? ໂອ້ ອອກທາງຖະໜົນ. ເປັນພີ່ນ້ອງດຽວກັນບໍ່? ໂດຍ ໂອ້ ແຕ່ວ່າເພິ່ນຍ້າຍອອກແລ້ວເນາະ. ພີ່ນ້ອງເອີຍ ໄປ ດຽວເຮົາໄປເອົາເຄື່ອງມາໃຫ້ເພິ່ນກ່ອນ. ນີ້ແຫຼະ ໝ່ອງຢູ່ໝ່ອງເຊົາເພິ່ນກໍໄດ້. ໂອ້ຍເນາະ ສຸດຍອດອີ່ຫຼີພີ່ນ້ອງເອີຍ ຝົນເຊົາໄປເພິ່ນກໍໄດ້. ເອົາອັນນີ້ກ່ອນພີ່ນ້ອງເອີຍ. ເອົາຊຸດນີ້ໃຫ້ເພິ່ນກ່ອນ. ຊຸດຍັງຊີບເນາະ ເປັນປາແດກ ເປັນນົວ ເຂົ້າ ພີ່ນ້ອງເອີຍ ໃຫ້ເພິ່ນກ່ອນ. ເປັນເຂດຂອງທາງບ່າວລາວ ພີ່ນ້ອງເອີຍເນາະ. ພໍດີເຮົາມາທາງນີ້ແດ່ມື້ນີ້ ກໍເລີຍຊິເອົາມາຝາກມາຕ້ອນເພິ່ນນຳເນາະ ເຂົ້ານ້ຳຈຳປາ ຊ່ອຍກັນໄປ ພໍໄດ້ບັນເທົາ ພີ່ນ້ອງເອີຍ ພໍໄດ້ຢູ່ໄດ້ກິນເນາະ. ມີເຂົ້າ 4 ໂລກັບເປັນເຄື່ອງຢູ່ເຄື່ອງຄົວ ມາມ່າປາກະປ໋ອງນີ້ແຫຼະ ພີ່ນ້ອງເອີຍ ມາຝາກມາຕ້ອນເພິ່ນມື້ນີ້ກໍໄດ້ເນາະ. ໂທ້ ລະວັງຕົກເດີຫຳ. ໂອ້ ມື້ນີ້ຄັນໄຫຼຂຶ້ນເພິ່ນກະນອນດີໆເນາະ ຂຶ້ນແບບຊີ້ໂລດອັນນີ້. ນ້ອງ ເຂົ້າເດີ ເຂົ້າ 4 ໂລ ພີ່ນ້ອງເອີຍ ແລ້ວກະມີອັນປາແດກ ແປ້ງນົວ ສູດຄົວຢູ່ໃນນີ້ເນາະ ຄົບເບິດເລີຍ. ພີ່ນ້ອງເອີຍ ໃຫ້ເພິ່ນກ່ອນເນາະ. ພີ່ນ້ອງເອີຍເນາະ ຊຸດ ໂທ້ ໃສ່ນີ້ຄັບ ໂອ້ຍ ວ່າຊິຕົກເລີຍ ເຮືອຈະໄດ້ຈັກໜ່ອຍໄດ໋. ອັນນີ້ ນີ້ເດີ ເອີ ທຸຍາ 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 ເອີ ທຸຍາ ນີ້ເຂົ້າ ພີ່ນ້ອງເອີຍເນາະ ອັນນີ້ເຂົ້າ ເບິ່ງ ແກະເບິ່ງກ່ອນ ເຂົ້າສານ ພີ່ນ້ອງເອີຍ ເຂົ້ານີ້ 4 ກິໂລເນາະ. ເອົາ 4 ກິໂລ ແລ້ວກໍມີຊຸດຍັງຊີບ ແລະ ແປ້ງນົວຫັ້ນແຫຼະເນາະ ໄຂ່ບາງຢ່າງເນາະ. ແກະເບິ່ງກ່ອນ ນີ້ພີ່ນ້ອງເອີຍ ເຂົ້າສານເນາະ ນີ້ ເຂົ້າງາມໆ ພີ່ນ້ອງເອີຍເນາະ. 4 ກິໂລ ພໍໄດ້ຢູ່ໄດ້ກິນເດີນ້ອງເດີ. ໂດຍ ອັນສຸດ ອັນນີ້ກໍເປັນຂອງທາງແມ່ເຄ ພໍ່ຈີເພິ່ນ ພີ່ນ້ອງເອີຍເນາະ ທີ່ເອົາມາໃຫ້ມື້ນີ້ກໍໄດ້ ແບ່ງກັນໄປ ພໍໄດ້ຢູ່ໄດ້ກິນເນາະ ພໍໄດ້ບັນເທົາໄປ. ຈຸດຫຼັກໆອີ່ຫຼີກໍຄືເລື່ອງເຂົ້າບໍ່ ໃນຄອບຄົວເຈົ້າກໍ ເຂົ້າແດ່ ໝ່ອງຢູ່ໝ່ອງເຊົາແດ່ເນາະ. ເປັນຈັ່ງໃດ ຍັງບໍ່ທັນໄດ້ມີຂ່າວຫຍັງເຂົ້າມາບໍ່? ຂ່າວດີກໍຍັງເຂົ້າມາບໍ່? ເພິ່ນຍັງບໍ່ໄດ້ມາແຈ້ງເນາະ. ເອົາ ເພິ່ນກໍຄ່ອຍເຮັດຄ່ອຍຫາໄປແຫຼະ ມີວຽກມີງານຫຍັງກໍໄປ ຮັບຈ້າງຮັບບາຍໄປຫັ້ນແຫຼະເນາະ. ຕັ້ງຫຼັກຕັ້ງຖານ ພີ່ນ້ອງເອີຍ ຫາເງິນໄດ້ເທື່ອເລັກເທື່ອໜ້ອຍກະເກັບໄວ້ ໂຮມໄວ້. ຄວາມໃຝ່ຝັນເຈົ້າຕອນນີ້ຄືຢາກໄດ້ຫຍັງ? ຄວາມຝັນຢາກໄດ້ເຮືອນ. ຢາກໄດ້ເຮືອນບໍ່? ຢາກໄດ້ເຮືອນກະນັ້ນໄດ້ ພາກັນເກັບເງິນເກັບຄຳ ເກັບອອມໄວ້ເທື່ອເລັກເທື່ອໜ້ອຍ ແລ້ວກະຄ່ອຍເຮັດໄປເທື່ອເລັກເທື່ອໜ້ອຍເດີ. ແຕ່ວ່າມີຜູ້ໃຫຍ່ເພິ່ນຊ່ວຍໆໃຫ້ ກໍແຮ່ງດີ ພີ່ນ້ອງເອີຍເນາະ. ໃນເຮືອນເຮືອນຊານກໍໄດ້. ມັນກໍເລີ່ມຕົ້ນຕັ້ງແຕ່ດິນພຸ້ນແຫຼະເນາະ ໝ່ອງດິນນີ້ກໍບໍ່ມີເນາະ. ດິນນີ້ກໍ ເຮົາຊິປູກເຮືອນຢູ່ກໍບໍ່ໄດ້ບໍ່? ດິນນີ້ ໄດ້ບໍ່? ເອີ ບໍ່ເປັນຫຍັງບໍ່? ມັນກໍຢູ່ໃກ້ເພິ່ນຄືເກົ່າ. ກໍບໍ່ໄດ້ຢູ່ໃກ້ ແບບເພິ່ນແບ່ງໃຫ້. ເພິ່ນແບ່ງໃຫ້ແລ້ວ ແຕ່ຄ່າໃດ ຄ່າໃດເພິ່ນແບ່ງໃຫ້? ຍັງ. ແຕ່ວ່າຍັງບໍ່ທັນໄດ້ແບ່ງບໍ່? ຖ້າວ່າເຮົາມີງົບປຸກນີ້ກໍເພິ່ນແບ່ງໃຫ້ຊີ້ບໍ່? ຖ້າວ່າມີງົບປຸກເພິ່ນກໍຈັ່ງຊິແບ່ງໃຫ້ເນາະ. ໂດຍ ໂດຍ ປະມານນັ້ນແຫຼະ ພີ່ນ້ອງເອີຍ ເພິ່ນກໍໄດ້ຄ່ອຍເຮັດໄປ ຄ່ອຍຫາໄປຫັ້ນແຫຼະເດີ. ຄ່ອຍເຮັດຄ່ອຍຫາໄປເທື່ອເລັກເທື່ອໜ້ອຍເນາະ. ອັນນັ້ນລະ ຄຳຂາຍໄຂ່ມົດແດງມາກະພໍໄດ້ຊື້ເຂົ້າບໍ່? ເຂົ້າພໍໄດ້ແປ້ງນົວເນາະ. ມັນກະຫາຍາກຊ່ຳເພິ່ນ ວິດຍາມນີ້ໄປເດ້ຊະ ຄັນວິດຍາມມັນໄຂ່ມົດແດງນີ້ເດ້. ກະບໍ່ໄດ້ໃຫ້. ເອີ ແຖວນີ້ກໍຄືວ່າມັນບໍ່ມີວຽກເຮັດເນາະ ເວລາກໍມີແຕ່ຂຸດກົບຂຸດຂຽດໄປ ຫາແບບບ້ານໆເຮົານີ້ແຫຼະ ຢູ່ໄປແບບບ້ານໆເຮົາ ພີ່ນ້ອງເອີຍ. ເອີ ກິນບໍ່? ກິນບໍ່? ແມ່ຈະຕົ້ມສູ່ກິນເດີ. ໂດຍ. ໂດຍ. ເອີ ໄປ ຈັ່ງໃດກໍໂຊກດີເດີນ້ອງເດີເນາະ ມື້ນີ້ກໍແວະມາຢ້ຽມມາຢາມຖາມໄຖ່ເບິ່ງເດີ. ໂຊກດີ ໃຫ້ຢູ່ດີມີແຮງ ພີ່ນ້ອງເອີຍ ໃຫ້ຄວາມໃຝ່ຝັນເພິ່ນເປັນຈິງ ໃນເຮືອນເຮືອນຊານກໍໃຫ້ມີທາງຜູ້ຫຼັກຜູ້ໃຫຍ່ເພິ່ນຄິດເຫັນເດີ. ໂດຍ ໂດຍ ໄປຊະພີ່ນ້ອງເອີຍ. ເອີ ກິນເດີຫຳເດີ ໃຫ້ແມ່ຈະຕົ້ມສູ່ກິນເດີ. ເອີ ໂອ້ຍ ພີ່ນ້ອງເອີຍ ພຸ້ນນະເນາະ ເຮືອນເພິ່ນກະ ຜູ້ບໍ່ໄດ້ຢູ່ໄດ້ເຊົາເພິ່ນກະໄດ້ເນາະ. ເອົາ ໂອເຄ ພີ່ນ້ອງເອີຍເນາະ ຈັ່ງໃດກະທາງບ່າວແສນຈະຂໍຕົວຈົບຄລິບໄວ້ສ່ຳນີ້ກ່ອນເນາະ. ຂອບບຸນຂອບຄຸນທາງແມ່ເຄ ພໍ່ຈີຫຼາຍໆ ທີ່ເຮັດຊຸດຍັງຊີບໄວ້ໃຫ້ ພີ່ນ້ອງເອີຍ. ນີ້ແຫຼະ ເວລາບ່າວແສນມາຢ້ຽມມາຢາມແຕ່ລະຄອບແຕ່ລະຄົວ ກໍພໍໄດ້ເອົາມາໃຫ້ເພິ່ນເນາະ ແບ່ງເບົາເ ຫຼືວ່າພໍໄດ້ບັນເທົາໃຫ້ເພິ່ນໄປ ພີ່ນ້ອງ ພໍໄດ້ຢູ່ໄດ້ກິນ. ກະຂອບຄຸນຂອບຄຸນທາງແມ່ເພິ່ນຫຼາຍໆ ກະຂໍໃຫ້ຢູ່ດີມີແຮງເດີແມ່ເດີເນາະ ຄວາມເຈັບຢ່າໄດ້ ຄວາມໄຂ້ຢ່າສູ່ມີເນາະ. ກະເຂົ້າມາຢ້ຽມມາຢາມເບິ່ງເພິ່ນ ພີ່ນ້ອງເອີຍ ແລ້ວແຕ່ທາງພໍ່ແມ່ພີ່ນ້ອງຈະພິຈາລະນາເດີ ພີ່ນ້ອງເດີ. ຄອບຄົວເພິ່ນກະອາໄສຢູ່ກັບຜົວເນາະ ແລ້ວກະລູກນ້ອຍຜູ້ໜຶ່ງ ພີ່ນ້ອງເອີຍ. ກະທາງບ່າວນ້ອງເຂີຍໃຫ້ອອກມາຢູ່ຕ່າງຫາກຄືເວົ້າຫັ້ນແຫຼະ ເພາະວ່າເພິ່ນກະ ທີ່ຜ່ານມາເພິ່ນກະອາໄສຢູ່ນຳນ້າບ່າວບໍເນີ້ຍ ເພິ່ນເວົ້າ ພີ່ນ້ອງເອີຍເນາະ ນ້າບ່າວ ກະຄືວ່າຢູ່ນຳກັນດົນກະ ມັນກະບໍ່ຄືເຮືອນເຮົາເອງວ່າຊັ້ນຊະເນາະ ບໍ່ຄືເຮົາແຍກອອກມາຢູ່ເຮົາເອງຫັ້ນນະ. ມີແຕ່ວ່າຕິດຕາມເບິ່ງນຳກັນ ພີ່ນ້ອງເອີຍເນາະ. ກະທາງບ່າວລາວເພິ່ນກະເຂົ້າມາຖ່າຍທຳ ຫຼືວ່າມາຊ່ວຍເຫຼືອໃນເບື້ອງຕົ້ນຢູ່ເນາະ. ຕິດຕາມເບິ່ງນຳກັນໄປເດີພີ່ນ້ອງເດີເນາະ. ຈັ່ງໃດກະທາງບ່າວແສນຈະຂໍຕົວຈົບຄລິບໄວ້ສ່ຳນີ້ກ່ອນ. ຢູ່ດີມີແຮງເບິດສູ່ຄູ່ສູ່ຄົນເດີພີ່ນ້ອງເດີ. ສຳລັບມື້ນີ້ລຳລາໄປກ່ອນແລ້ວ. ສະບາຍດີພີ່ນ້ອງເອີຍ.